ມາດຕາ 47 ໂດຍສະເພາະແມ່ນວັກທີ 2 ແລະ ວັກທີ 3. ຂ້າພະເຈົ້າສ່ວນຕົວນີ້ສະໜັບສະໜູນ ແລະ ຊົມເຊີຍຄະນະກຳມະການລະດັບຊາດທີ່ໄດ້ຄົ້ນຄວ້າກຳນົດອອກມາຄືແນວນີ້ເນາະ ຖືວ່າເປັນການຖືກຕ້ອງ ແລະ ເປັນການສັດຈະທຳເນາະ ຊຶ່ງເປັນນະໂຍບາຍທີ່ນິ້ມນວນຂອງພາກລັດເຮົາທີ່ຈະສາມາດດຶງດູດຈູງໃຈຄົນລາວເຫຼົ່ານັ້ນເນາະ ໃຫ້ເຂົາເຈົ້າ ເອີ້ນວ່າມີຄວາມຮູ້ສຶກຄິດຮອດແຜ່ນດິນແມ່ຂອງເຂົາເຈົ້າ ແລະ ໃຫ້ເຂົາເຈົ້າເຂົ້າໃຈວ່າພາກລັດພວກເຮົານີ້ກໍບໍ່ໄດ້ຖິ້ມປະເຂົາເຈົ້າເນາະ ແລະ ຍັງເປັນກຽດຂອງເຂົາເຈົ້າອີກເດ້ເນາະ ແລະ ມາດຕານີ້ຈະສາມາດໂນ້ມນ້າວຄວາມເຂົ້າໃຈ ແລະ ຄວາມຮູ້ສຶກ ແລະ ຄວາມມີນ້ຳໃຈຊາດນະ ຍັງຄົງມີຢູ່ໃນຄວາມຮູ້ສຶກຂອງເຂົາເຈົ້າ. ສະນັ້ນ ເພື່ອໃຫ້ເຂົາເຈົ້າຫັນໜ້າມາສູ່ມາຕຸພູມ ຫຼື ປິຕຸພູມຂອງຕົນເນາະ ອາດຈະທາງກົງ ຫຼື ທາງອ້ອມເນາະ ແລ້ວກະຖ້າຫາກວ່າ ແລ້ວມີການພົວພັນທີ່ດີ ຖ້າຫາກກັບບ້ານເກີດເມືອງນອນຂອງຕົວເອງ ຍາດຕິພີ່ນ້ອງ ແລ້ວກະຖ້າຫາກມີທຶນມີຮອນກໍສາມາດເຂົ້າມາລົງທຶນ ຫຼືວ່າມາພັດທະນາປະເທດຊາດຂອງຕົວເອງເນາະ. ຊຶ່ງບົດຮຽນດັ່ງກ່າວນີ້ຢູ່ໃນບັນດາປະເທດເພື່ອນມິດຍຸດທະສາດ ເພິ່ນກໍໄດ້ນຳໃຊ້ກຳນົດໃນລັດຖະທຳມະນູນ ເພິ່ນກໍເຫັນວ່າໄດ້ຮັບຜົນດີ ຜົນຕອບຮັບທີ່ດີ ແລະ ຂ້າພະເຈົ້າກໍມີຄວາມເຊື່ອໝັ້ນວ່າ ໃນການປັບປຸງລັດຖະທຳມະນູນພວກເຮົາເທື່ອນີ້ກໍຈະສາມາດຈູງໃຈ ກໍສາມາດເອີ້ນວ່າປະສົບຜົນສຳເລັດໄດ້ດີພໍສົມຄວນ ວ່າການເຕົ້າໂຮມຄວາມສາມັກຄີຂອງຄົນເຊື້ອຊາດລາວ. ແລະ ຢູ່ໃນມາດຕາ 54 ນີ້ ສິດ ແລະ ໜ້າທີ່ຂອງສະພາແຫ່ງຊາດນີ້ ຂ້າພະເຈົ້າກໍເຫັນດີໃນ 20 ຂໍ້ທີ່ກຳນົດໃນນີ້ ແລ້ວກະຂ້າພະເຈົ້າຍັງເຫັນອັນດີຢູ່ ໂດຍສະເພາະແມ່ນຂໍ້ທີ 4 ນີ້ ແຕ່ເພິ່ນຍັງຮັກສາໄວ້ຕາມລັດຖະທຳມະນູນສະບັບປັດຈຸບັນນີ້ເນາະ ເຊັ່ນຕົວຢ່າງວ່າ ຄຳສັບບາງປະໂຫຍກທີ່ວ່າມີການປ່ຽນແປງ ການຍົກເວັ້ນອັດຕາພາສີອາກອນນີ້ນະ ອັນນີ້ມັນເປັນສິດໜ້າທີ່ຂອງສະພາແຫ່ງຊາດ. ໃນການກຳນົດວຽກນີ້ເຂົ້າໃນນີ້ ຂ້າພະເຈົ້າຖືວ່າເປັນຄວາມເໝາະສົມ ມັນເປັນການຍືດຫຍຸ່ນ ເພື່ອໃຫ້ປະເທດພວກເຮົາສາມາດຈັດຕັ້ງປະຕິບັດໄດ້ງ່າຍດາຍ ໄດ້ງ່າຍເນາະ ໄດ້ງ່າຍຂຶ້ນຕາມແຕ່ລະໄລຍະ ໝາຍຄວາມວ່າປະຕິບັດນະໂຍບາຍຂອງລັດເຮົາຕາມແຕ່ລະໄລຍະທີ່ພວກເຮົາມີຄວາມຕ້ອງການ ເຊັ່ນວ່າອາດຈະເປັນການປະຕິບັດນະໂຍບາຍຕໍ່ ດຶງດູດນັກລົງທຶນບໍ່ ຜູ້ປະກອບການບໍ່ເນາະ ຫຼືວ່າໃນຄວາມຈຳເປັນຕ່າງໆ ທີ່ພວກເຮົາມີຄວາມຈຳເປັນໃນການພັດທະນາເນາະ. ເຊັ່ນຕົວຢ່າງວ່າການຍົກເວັ້ນພາສີອັນນີ້ກໍເພື່ອຜົນປະໂຫຍດຂອງຊາດເຮົາກໍມີຄືກັນໄດ໋. ເຊັ່ນຕົວຢ່າງວ່າລັດເຮົາອາດຈະຊື້ພາຫະນະເຕັກນິກອຸປະກອນນີ້ ໂຕນີ້ກໍຄວນໄດ້ຍົກຕົວຢ່າງຊີ້ເນາະ. ອັນນີ້ຂ້າພະເຈົ້າຖືວ່າຢາກຈະຄືນແນວນັ້ນ ແລະ ຄືຢູ່ໃນຂໍ້ທີ 18 ນີ້ ໃນຂໍ້ 48 ຊຶ່ງການພິຈາລະນາຮັບຮອງເອົາການຕົກລົງໃນສັດຕະຍາບັນເນາະ ຕໍ່ສົນທິສັນຍາສາກົນທີ່ພົວພັນເຖິງບັນຫາສຳຄັນພື້ນຖານຂອງປະເທດຊາດນີ້ ອັນນັ້ນກໍເຫັນວ່າເປັນການຍົກລະດັບຄວາມສັກສິດຂຶ້ນມາອີກລະດັບໜຶ່ງ ຖັດພາຍຫຼັງທີ່ຄະນະປະຈຳສະພາແຫ່ງຊາດໄດ້ຕົກລົງໃຫ້ສັດຕະຍາບັນແລ້ວ ຕ້ອງໄດ້ຜ່ານການຮັບຮອງຈາກກອງປະຊຸມສະພາແຫ່ງຊາດ ເພື່ອຢັ້ງຢືນເຖິງຄວາມສັກສິດ ໃນຖານະທີ່ພວກເຮົາກໍເປັນໜຶ່ງໃນຂອງສະມາຊິກຂອງອົງການສະຫະປະຊາຊາດເນາະ ໂດຍສະເພາະແມ່ນສົນທິສັນຍາທີ່ເປັນພະຫຸພາຄີ ທີ່ເຮົາເປັນພາຄີ ທີ່ໃດທີ່ເປັນປະໂຫຍດ ພວກເຮົາກໍຕ້ອງໄດ້ມີຄວາມສຳຄັນ ເຮົາກໍຕ້ອງໄດ້ໃຫ້ສະພາເປັນຜູ້ຮັບຮອງໃນນາມທີ່ຕົວແທນຂອງປະຊາຊົນເນາະ ໃນນາມ ເພື່ອເປັນຍົກລະດັບຂຶ້ນມາວ່າຊັ້ນຊະ ໂຕໃດທີ່ບໍ່ມີຜົນປະໂຫຍດ ເຮົາກໍສາມາດຍົກເລີກໄດ້ເນາະ ໃນນັ້ນລະ ແລະ ຢູ່ໃນມາດຕາ 80 ໂດຍສະເພາະຂໍ້ທີ່ເພີ່ມເຂົ້າໃໝ່ນີ້ນະ ລັດຖະທຳມະນູນຈະກຳນົດເອົາແຕ່ຫຼັກການ ເພາະຫຼັກການມັນນີ້ ຂ້າພະເຈົ້າກໍເຫັນດີວ່າການລັດຖະທຳມະນູນມັນຂຽນເອົາແຕ່ຫຼັກການອັນໃຫຍ່ໆຂອງມັນເນາະ ເພື່ອເປີດທາງໃຫ້ໃນການຈັດຕັ້ງປະຕິບັດໃຫ້ມັນງ່າຍຂຶ້ນ ຄ່ອງຕົວຂຶ້ນເນາະ ເຊັ່ນການຈັດຕັ້ງປະຕິບັດລະອຽດນັ້ນ ມັນຈະໄປກຳນົດຢູ່ໃນກົດໝາຍສະເພາະຂອງມັນເນາະ ໃນແຕ່ລະວຽກເທົ່ານັ້ນ ເຊັ່ນວ່າການຂະບວນການສະເໜີບໍ ບຸກຄະລາກອນແຕ່ລະຂັ້ນແນວໃດຫັ້ນ ແມ່ນໄປຂຽນຢູ່ໃນກົດໝາຍທີ່ກ່ຽວຂ້ອງຂອງມັນ ມັນຈະເປັນການຄ່ອງຕົວຂຶ້ນຕື່ມ ໂດຍສະເພາະອັນໃນລັດຖະທຳມະນູນກຳນົດແຕ່ຫຼັກການໃຫຍ່ ຄັນວ່າຂຽນໃນນີ້ມັນຈະເປັນການມຸ່ນຍ່ອຍຈົນເກີນໄປ ທ່ານປະທານ. ແລະ ຢູ່ໃນມາດຕາ ໂດຍສະເພາະຢູ່ໃນໝວດທີ 6 ໝວດທີ 11 ເນາະ ໃນນີ້ພວກເຮົາກໍ ຂ້າພະເຈົ້າກໍເຫັນດີແລ້ວເນາະ ວ່າເຂົ້າການ ໝວດນີ້ແມ່ນພວກເຮົາເວົ້າເຖິງວຽກເນາະ ບໍ່ໄດ້ເວົ້າເຖິງອົງການ ເວົ້າເຖິງວຽກກວດກາ ວຽກກວດສອບ ວຽກກວດກາ ແລະ ກວດສອບ ໂດຍສະເພາະຢູ່ໃນມາດຕາ 103 106 ນີ້ເນາະ ຊຶ່ງເປັນເນື້ອໃນທີ່ເພີ່ມເຂົ້າໃໝ່ ເປັນການເພີ່ມເຂົ້າເພື່ອໃຫ້ມັນຄົບກັບລະບົບ ໃຫ້ເປັນຄົບຊຸດຂອງລະບົບການກວດກາ ການກວດສອບ ແລະ ກວດກາ. ເພາະຜ່ານມານີ້ ໃນລັດຖະທຳມະນູນສະບັບດັ່ງກ່າວນີ້ ບໍ່ໄດ້ກຳນົດອົງການກວດກາເຂົ້າຢູ່ໃນລັດຖະທຳມະນູນສະບັບປັດຈຸບັນນີ້. ສະນັ້ນ ໃນການປັບປຸງເທື່ອນີ້ ພວກເຮົາໄດ້ເອົາວຽກງານກວດການີ້ເຂົ້າມາໃນລັດຖະທຳມະນູນສະບັບນີ້ ຂ້າພະເຈົ້າຄິດວ່າເປັນການເໝາະສົມ ເປັນການເໝາະສົມ ເພາະມັນເຂົ້າຖືກຕາມລະບົບຂອງພວກເຮົາເນາະ. ເພາະທຳມະດາແລ້ວ ຕາມກົດໝາຍແລ້ວ ອົງການກວດສອບ ຫຼື ກວດກາລັດມີຂໍ້ມູນແລ້ວ ເພິ່ນຈະສົ່ງໃຫ້ອົງການກວດກາລັດນີ້ກວດກາລະອຽດຕື່ມ ຖ້າມີຄວາມຊັດເຈນ ເພິ່ນກໍສາມາດສະຫຼຸບສົ່ງໃຫ້ໄອຍະການເພື່ອສັ່ງຟ້ອງຂຶ້ນສານໄດ້ເນາະ. ແລະອີກເຫດຜົນໜຶ່ງແມ່ນອົງການກວດການີ້ ໂດຍສະເພາະປະທານເພິ່ນນີ້ ເພິ່ນກໍຄວບເປັນຫົວໜ້າອົງການ ເອີ້ນວ່າສະກັດກັ້ນຕ້ານການສໍ້ລາດບັງຫຼວງ ສໍ້ລາດບັງຫຼວງ. ສະນັ້ນແລ້ວ ເພື່ອເປັນການຍົກຖານະບົດບາດຂອງອົງການດັ່ງກ່າວນີ້ ແລ້ວກໍເພື່ອເປັນການເຮັດໃຫ້ການປະຕິບັດໜ້າທີ່ຂອງອົງການກວດກາລັດນີ້ຖືກຕ້ອງຕາມລັດຖະທຳມະນູນເນາະ ທີ່ຖານະທີ່ເປັນກົດໝາຍພື້ນຖານຂອງປະເທດ ແລະ ເປັນນິຕິກຳສູງສຸດນີ້ ກໍສົມຄວນຕ້ອງໄດ້ກຳນົດເອົາວຽກງານການກວດການີ້ເຂົ້າມາໃນລັດຖະທຳມະນູນສະບັບນີ້ ແລະ ຂ້າພະເຈົ້າຄິດວ່າມັນຈະມີຜົນ ຄວາມສັກສິດໃນການປະຕິບັດໜ້າທີ່ຂອງອົງການກວດການີ້ຂຶ້ນຕື່ມອີກ. ທ່ານປະທານ, ຂ້າພະເຈົ້າສະແດງຄວາມສະໜັບສະໜູນ ແລະ ໝາຍຄວາມວ່າເຫັນດີເອົາວຽກງານການກວດການີ້ເຂົ້າມາຮ່ວມກັບຢູ່ໃນລັດຖະທຳມະນູນສະບັບນີ້.